ພຸ້ນ. ໂອ້ ຮູດດຽວນີ້ ຮູດດຽວນີ້ ເອົາຮູດດຽວໄວ້ ໂທ້ ເຕັມຂຶ້ນມາໄວ້ຢູ່ຫັ້ນເບິດ. ເຕັມລົງຂຶ້ນມາໂອ້ເນາະ. ເອີ ເປັນຫົກໄປອ່ະ. ປິ່ນໜ້າມາ ປິ່ນໜ້າ ປິ່ນໜ້າມາຮັບ ປິ່ນໜ້າມາ. ບໍ່ທັນໄດ້ນັບເທື່ອ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ແມ່ຢູ່ຫຼວງພະບາງອັນນີ້ ຢູ່ຕາມ ຢູ່ນີ້ ຢູ່ນີ້ ຢູ່ອາເມລິກາ. ອໍ ໄປຢູ່ອາເມລິກາ ຊ່ວຍບໍ່? ໄດ້ ໄດ້ ໄດ້. ໂດຍ ອໍ ດຽວນີ້ແມ່ໄປຢູ່ອາເມລິກາ. ອາເມລິກາ. ອໍ ຢູ່ພຸ້ນໄດ້ 40 ປີແລ້ວ. ໂອ້ 40 ປີ. ແຕ່ກ່ອນແມ່ຢູ່ບ້ານໃດ? ຢູ່ຫຼວງພະບາງ. ຢູ່ບ້ານວຽງໃໝ່. ບ້ານວຽງໃໝ່ບໍ່? ສະບາຍດີທຸກຄົນ ສຳລັບຕອນນີ້ກໍເອງກໍພາທຸກທ່ານເນາະ ເຂົ້າມາເບິ່ງກ່ຽວກັບພິທີເນາະ ໃນການທີ່ວ່າສຸບຫຸ່ນຂອງປູ່ຍ່າຕາຍາຍ ເພື່ອວ່າຈະໄດ້ກະກຽມໃນການໄປຕັກເອົານ້ຳທ່ຽງ ເພື່ອຈະມາຫົດສົງພະບາງນັ້ນເອງເນາະ ເຊິ່ງວ່າເປັນໜຶ່ງໃນພິທີກຳອັນເກົ່າແກ່ຂອງຊາວຫຼວງພະບາງ ທີ່ວ່າໃນທຸກໆບຸນປີໃໝ່ລາວເນາະ ກໍຈະໄດ້ມີການອັນເຊີນເອົາປູ່ຍ່າຕາຍາຍອອກຈາກຫີບ ແລ້ວກໍຈະໄດ້ນຳເອົາເພິ່ນໄປຕັກນ້ຳທ່ຽງເນາະ ເພື່ອເອົາມາໄວ້ຫົດສົງພະບາງໃນວັນທີ 17 ເມສາ. ສຳລັບບ່ອນທີ່ກູດພາທຸກຄົນມານີ້ກໍຈະເປັນຈຸດ ຫຼືວ່າເປັນຫໍຂອງປູ່ຍ່າຕາຍາຍເນາະ. ອັນນີ້ກໍເປັນບັນຍາກາດທາງດ້ານນອກ ຈະມີຜູ້ຄົນເນາະ ມາກະກຽມເຄື່ອງກຽມຂອງ. ອັນນີ້ກໍຈະເປັນຂະບວນຂອງການແຫ່ ກ່ຽວກັບເປັນໝໍ້ບັງ ເພື່ອຈະໄປຕັກເອົານ້ຳ ເປັນຂະບວນຂອງທະຫານເນາະ. ໂອເຄ ຄົນ ສຳລັບຕອນນີ້ເນາະ ດຽວກູດກໍຈະພາທຸກຄົນຍ່າງນຳຂະບວນໄປເລີຍເນາະ ເພາະວ່າເຮົາຈະໄດ້ໄປບ່ອນຈຸດທີ່ວ່າທາງຂະບວນຂອງປູ່ຍ່າຕາຍາຍເພິ່ນຈະໄດ້ມີການໄປຕັກເອົານ້ຳທ່ຽງຢູ່ທີ່ຍື່ງຄານ. ຕອນນີ້ເຮົາກຳລັງລໍຖ້າເນາະ ລໍຖ້າ. ເນີ້ຍ ຄືສຸດທ້າຍໃນປັດຈຸບັນນີ້ຈະເປັນ ເຮົາວ່າເອີ້ນວ່າເປັນຫໍຂອງປູ່ຍ່າຕາຍາຍ ທີ່ວ່າເປັນບ່ອນປົກປັກຮັກສາເນາະ ເປັນຫຸ່ນນະ ຂອງປູ່ຍ່າຕາຍາຍຢູ່ໃນຫີບ ແລ້ວກໍຢູ່ໃນຫໍນີ້. ດຽວອີກຈັກໜ້ອຍເຮົາກໍຈະໄດ້ເຫັນກັນເນາະ. ສຳລັບທ່ານໃດທີ່ວ່າໄດ້ໄປເຂົ້າມາຕິດຕາມຮັບຊົມກໍຝາກຄອມເມັນກັນເຂົ້າມາເດີເນາະ. ຫາກວ່າມັກກໍຝາກກົດໄລກົດແຊ ຫຼືວ່າຕ້ອງການຢາກຈະສະໜັບສະໜູນກໍຝາກກົດ Super Thanks ໃຫ້ກູດແດ່ເນາະ. ຫຼວງພະບາງ ຫຼວງພະບາງ. ສຳລັບທຸກຄົນ ສຳລັບຕອນນີ້ເນາະ ຄືເຮົາເຫັນບັນຍາກາດຄືວ່າຄຶກຄື້ນຄຶກຄັກຢູ່ພໍສົມຄວນເນາະ ເພາະວ່າກໍມີບັນດາພໍ່ແມ່ປະຊາຊົນເນາະ ທີ່ວ່າໄດ້ມາທີ່ນີ້ເພື່ອລໍຖ້າໃນການຫົດສົງ ຫຼືວ່າຫົດນ້ຳປູ່ຍ່າຕາຍາຍເນາະ ທີ່ກຳລັງເດີນຂະບວນຢູ່. ຕອນນີ້ຖືວ່າລົດຕິດຍາວຢຽດກັນເລີຍ. ເພາະວ່ານີ້ກໍກັນທາງລົງເຂົ້າໄປບໍ່ໄດ້ດອກ. ຕະກີ້ຢູ່ທ່ານີ້ຫວາ? ພະບັງ ພະບັງ ເອີ ທາງລົງ ລົງບໍ່ໄດ້ແມ່ນນະ. ພວກນີ້ພະບັງລົງບໍ່ໄດ້ ເຮົາໄດ້ຍ້າຍໄປຂຶ້ນມາພຸ້ນ. ການມາທີ່ທ່າຫ້ວຍມາວເນາະ ເພື່ອຈະໄດ້ມີການຕັກເອົານ້ຳທ່ຽງ. ດຽວໂຄ້ດຈະພາທຸກຄົນເບິ່ງເນາະວ່າ ວິທີການຕັກເອົານ້ຳທ່ຽງນີ້ນະ ເພື່ອຈະໄປເກັບຮັກສາໄວ້ເນາະ ເພື່ອຫົດສົງອົງພະບາງເນີ້ຍ ເພິ່ນໄດ້ມີພິທີກຳແບບໃດເນາະ. ດຽວເຮົາຈະນຳພາໄປເນາະ. ໂອເຄ ເຮົາຈະນຳຂະບວນເພິ່ນໄປເລີຍ. ດຽວຈະພາທຸກຄົນໄປເບິ່ງນຳກັນເລີຍ ເພາະວ່ານີ້ເປັນໜຶ່ງໃນພິທີກຳທີ່ເກົ່າແກ່ເນາະ ຂອງຊາວຫຼວງພະບາງ. ອຸປະສັກເສັ້ນທາງກໍອາດຈະຫຍຸ້ງຍາກໜ້ອຍໜຶ່ງເນາະ ເນື່ອງຈາກມີຝົນຕົກ ທາງມື່ນເນາະ. ຂຶ້ນທາງນີ້ໄດ້ບໍ່ເນາະ? ຮະ? ມັນຊອດອອກພຸ້ນບໍ່ວະ? ດຽວທຸກຄົນ ສຳລັບຕອນນີ້ກໍບັນດາພໍ່ແມ່ປະຊາຊົນກໍຈະຢູ່ທາງດ້ານເທິງດ້ານທ້າຍ ເນື່ອງຈາກວ່າລົງມາບໍ່ໄດ້ເນາະ ເພາະວ່າເສັ້ນທາງມັນກໍລຳບາກກັນໄດ້ໜ້ອຍໜຶ່ງເນາະ. ນີ້ຖ່າຍກໍໄດ້ ເລ່ນຊູມມັນຕົວແຫ້ງແລ້ວ. ໂອເຄທຸກຄົນ ສຳລັບບ່ອນຈຸດທີ່ກູດພາທຸກຄົນມາເບິ່ງນີ້ເນາະ ຈະເປັນຈຸດທີ່ວ່າເພິ່ນຈະໄດ້ມີການດຳເອົານ້ຳທ່ຽງຢູ່ຈຸດນີ້. ສຳລັບໃນບ່ອນຈຸດນີ້ທີ່ຊາວຫຼວງພະບາງເຮົາຈະເອີ້ນກັນວ່າເປັນປາກຫ້ວຍມາວເນາະ ເຊິ່ງແຕ່ກ່ອນກໍຈະໄດ້ໄປຕັກຢູ່ທີ່ຜາບັງ ແຕ່ວ່າບ່ອນຈຸດບໍລິເວນຜາບັງນັ້ນ ຄືເສັ້ນທາງທີ່ລົງມັນກໍມີອຸປະສັກເນາະ ຫຍຸ້ງຍາກ ເພິ່ນກໍເລີຍມີການປ່ຽນຂຶ້ນມາຕັກຢູ່ທີ່ຫ້ວຍມາວໃນຈຸດນີ້ເນາະ. ທຸກຄົນ ສຳລັບຕອນນີ້ກໍເພິ່ນກໍ ທາງຂະບວນເພິ່ນກໍກຽມເນາະ ເພື່ອຈະດຳເອົານ້ຳ ແລ້ວກໍປູ່ຍ່າແຍ່ຕ້ອງໄດ້ໄປຮັບເອົາຢູ່ທາງນັ້ນ. ດຽວກູຈະພາທຸກຄົນໄປເບິ່ງໃກ້ໆເລີຍ. ອຶບ ກູຕັ້ງໃຈຢາກໃຫ້ທຸກໆຄົນໄດ້ເຫັນກັນເນາະ ໂດຍສະເພາະແມ່ນປະຊາຊົນຄົນລາວເຮົາທີ່ຢູ່ຕ່າງປະເທດເນາະ ທີ່ວ່າອາດຈະກຳລັງຕາມຮັບຊົມຄລິບນີ້ຢູ່ ກໍອາດຈະໄດ້ຄິດຮອດຄິດເຖິງເນາະ ບຸນປະເພນີອັນເກົ່າແກ່ຂອງຊາວຫຼວງພະບາງເຮົາ ກໍຝາກຄອມເມັນກັນເຂົ້າມາໄດ້ເດີເນາະ. ກໍໄດ້ມີການກາບໄຫວ້ເນາະ ໃນຈຸດບໍລິເວນນີ້ກ່ອນ ເພື່ອທຳເປັນພິທີ. ຫຼັງຈາກນັ້ນກໍຈະໄດ້ມີການນຳເອົາໝໍ້ອຸບາດເນາະ ລົງໄປຕັກເອົານ້ຳຄານທີ່ຢູ່ທາງເບື້ອງລຸ່ມທີ່ສຸດເນາະ ເພື່ອຈະເປັນເກັບຮັກສາໄວ້ໃນການຫົດສົງພະບາງນັ້ນເອງ. ມັນດຳປາ ມັນຫາຍໄອ້ຖອນ ມັນດຳປາ ມັນດຳແລ້ວ. ເອົາຄົນດຽວໄວ້ ເຈົ້າມາຂຶ້ນມາໄວ້ຢູ່ທາງເບິ່ງ ເຕັມລົດຂຶ້ນມາໂອ້ເນາະ. ເອີ ເປັນຫົກໄປອ່ະ. ປິ່ນໜ້າມາ ປິ່ນໜ້າ ໜ້າມາຮັບ ໜ້າມາຮັບ. ບໍ່ທັນໄດ້ນັບເທື່ອ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ເຈົ້າ ມັນຂຶ້ນພີ້ຊະວ່າ. ບໍ່ຮອດ ພູດໜຶ່ງກໍບໍ່ໄດ້. ແມ່ນຂີ້ຕົມເນີ້ຍ. ນ້ອຍກໍນ້ອຍ ນ້ຳເປັດມາພົດກາຍ. ບໍ່ຢາກລົງຕິ. ນ້ອຍປ້າ ເຂົາເຈົ້າກໍສຸດໆບໍ່ຄັບພີ່ເນາະ ແມ່ນບໍ່? ແມ່ຢູ່ຫຼວງພະບາງອັນນີ້ ຢູ່ ຕາມ ຢູ່ນີ້ ຢູ່ນີ້ ຢູ່ອາເມລິກາ. ອໍ ໄປຢູ່ອາເມລິກາ ຊ່ວຍບໍ່? ໄດ້ ໄດ້ ໄດ້. ໂດຍ ອໍ ດຽວນີ້ແມ່ໄປຢູ່ອາເມລິກາ. ອາເມລິກາ. ອໍ ຢູ່ພຸ້ນໄດ້ 40 ປີແລ້ວ. ໂອ້ 40 ປີ. ແຕ່ກ່ອນແມ່ຢູ່ບ້ານໃດ? ຢູ່ຫຼວງພະບາງ. ຢູ່ບ້ານວຽງໃໝ່. ບ້ານວຽງໃໝ່ບໍ່? ເນີ້ຍທຸກຄົນ ກໍແມ່ເພິ່ນກໍ ແຕ່ກ່ອນເພິ່ນເປັນຢູ່ຊາວຫຼວງພະບາງເຮົາ ແຕ່ເພິ່ນຢູ່ຫຼວງພະບາງເນາະ ແຕ່ວ່າເພິ່ນກໍໄດ້ໄປຢູ່ຕ່າງປະເທດ ໄດ້ຢູ່ອາເມລິກາໄດ້ 40 ກວ່າປີແລ້ວ. ປີນີ້ເພິ່ນກໍໄດ້ກັບມາຫວນຄືນເນາະ ບັນຍາກາດເກົ່າ ເພິ່ນວ່າບໍ່ໄດ້ເຫັນດົນແລ້ວ. ຄັ້ງນີ້ເພິ່ນກໍໄດ້ນຳມາຮອດພີ້ເລີຍເນາະ. ໄດ້ນ້ຳທ່ຽງເປັນທີ່ຮຽບຮ້ອຍກັນແລ້ວ. ສັງເກດເຫັນເນາະ ໃນຂະນະທີ່ເຮົາຍ່າງຜ່ານນີ້ ກໍຈະມີບັນດາພໍ່ແມ່ປະຊາຊົນຊາວຫຼວງພະບາງທີ່ລໍຄອຍຕ້ອນຮັບ ຫຼືວ່າເປັນການຫົດນ້ຳທາງຂະບວນຂອງປູ່ຍ່າຍ່າເຍີເນາະ ເພື່ອເປັນສິລິມົງຄຸນໃຫ້ແກ່ຕົວເອງເນາະ. ຫຼັງຈາກທີ່ພວກເຮົາໄດ້ມີການນຳຂະບວນປູ່ຍ່າແຍ່ໄປຕັກເອົານ້ຳທ່ຽງເປັນທີ່ຮຽບຮ້ອຍແລ້ວ ເຮົາກໍໄດ້ກັບມາທີ່ວັດອາຮາມອີກເຊັ່ນເຄີຍ. ຕອນນີ້ບັນດາພໍ່ແມ່ປະຊາຊົນກໍໄດ້ພາກັນມາຮອດທີ່ວັດແລ້ວເນາະ. ປູ່ຍ່າແຍ່ເພິ່ນກໍຈະນຳເອົາເປັນນ້ຳທ່ຽງນະ ຂຶ້ນໄປສົມຮັກສາໄວ້ຢູ່ທີ່ຫໍປູ່ຍ່າແຍ່ ເພື່ອຮັກສາໄວ້ກະກຽມໃນການຫົດສົງພະບາງໃນວັນທີ 17 ເນາະ ເຊິ່ງວ່າຈະເປັນມື້ທີ່ອາລາທະນາອັນເຊີນພະບາງ ຈາກຫໍພະບາງລົງມາທີ່ວັດໃໝ່ສຸວັນນະພູມອາລາມ ແລ້ວກໍປູ່ຍ່າແຍ່ຖືວ່າຈະເປັນເທວະດາຫຼວງທຳອິດເລີຍເນາະ ທີ່ວ່າຈະໄດ້ຫົດສົງພະບາງເປັນຜູ້ທຳອິດ ກ່ອນທີ່ວ່າບັນດາພໍ່ແມ່ປະຊາຊົນຊາວຫຼວງພະບາງຈະໄດ້ມີການຫົດສົງກັນ. ແລ້ວກໍຄລິບນີ້ຖືວ່າສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈທຸກທ່ານທີ່ວ່າໄດ້ເຂົ້າມາຕິດຕາມຮັບຊົມທີ່ຊ່ອງຂອງກູເນາະ. ຂໍຂອບໃຈຫຼາຍໆເນາະ. ສຳລັບໃຜທີ່ວ່າມີຄວາມຄິດເຫັນກັນແບບໃດກໍຝາກກົດຄອມເມັນ ຫຼືວ່າຫາກວ່າມັກກໍຝາກກົດໄລ ແລ້ວກໍກົດແຊໃຫ້ກູເດີເນາະ ຫຼືວ່າຕ້ອງການຢາກຈະສະໜັບສະໜູນກູກໍຝາກກົດ Super Thanks ໃຫ້ກູແດ່. ສຳລັບມື້ນີ້ກໍຕ້ອງຂໍລາໄປກ່ອນເນາະ. ສະບາຍດີ ສະບາຍດີປີໃໝ່.